ນີ້ເດ້ອາຫານແລ້ວ ເຂົ້າກໍເບິດພີ່ນ້ອງເອີຍ ເຂົ້າກໍເບິດເລີຍ. ອັນນີ້ອາຫານລາວເຊົ້ານີ້ ກິນແຕ່ເຊົ້າເດ້. ມີຫຍັງ ແຈ່ວພິກ ຕອນນີ້ລົວມັນຕົ້ນ ລວກຜັກມັນຕົ້ນພີ່ນ້ອງ. ໂອ້ຍເນາະ ເຂົ້າຍັງຢູ່ບໍ່ ເຂົ້າເບິ່ງ. ຍັງຕິບໜ້ອຍໜຶ່ງ ພໍດີສອງເຖົ້າພໍດີອີ່ມ. ເຖົ້າແມ່ກໍຍັງເຫັນຮຸ່ງເຮັດກິນຢູ່ບໍ່? ຍັງເຫັນຢູ່ບໍ່ຮຸ່ງ? ເຫັນກໍບໍ່ປານໃດລະ. ມື້ນີ້ແມ່ເຖົ້າຄືຊິດີໃຈເນາະ ໄດ້ອາຫານດີແດ່ໜ້ອຍໜຶ່ງ. ແຕ່ລະມື້ກິນແຕ່ຜັກ. ສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນເດີນທາງມາຕັ້ງແຕ່ເຊໂປນພີ່ນ້ອງເອີຍ. ມານີ້ຝົນຕົກລັດທາງ ກໍພໍດີຊິແວະເຂົ້າເຮືອນພໍ່ເຖົ້ານີ້ພີ່ນ້ອງ. ເຮືອນພໍ່ເຖົ້າ ຜູ້ທີ່ວ່າລາວເປັນຄອບຄົວທຸກຍາກອະນາຖາໃນບ້ານນີ້ນະ. ເຂົ້າໄປບ້ານນານີ້ກໍປະມານໝ່ອງຫຼັກກວ່າໆ ພີ່ນ້ອງ. ບ່າວສົມບູນກໍໄດ້ຊື້ຊີ້ນພີ່ນ້ອງ ຊີ້ນມາປະມານໂລໜຶ່ງ ໄປຝາກລາວພີ່ນ້ອງ. ໄວ້ຕົ້ນລາວ ລາວເປັນຄົນເຖົ້າຢູ່ສອງເຖົ້ານະ. ຈັກໜ້ອຍບ່າວສົມບູນຈະຂີ່ລົດຈັກໄປໃນບ້ານ ບໍ່ຮູ້ວ່າລາວຊິຢູ່ເຮືອນຫຼືບໍ່ພີ່ນ້ອງ ໄປເບິ່ງນຳກັນ. ມື້ນີ້ນະ ຝົນກໍຕົກແຮງໆ ພີ່ນ້ອງເອີຍ. ຕັ້ງແຕ່ບ່າວສົມບູນເດີນທາງມາແຕ່ເຊົ້າໆ ຕັ້ງແຕ່ເຊໂປນພຸ້ນນະ ມາຮອດນີ້ກໍປະມານ 12 ໂມງກວ່າໆ ກໍຍັງບໍ່ທັນເຊົາຢູ່ພີ່ນ້ອງ. ຝົນນີ້ຄືລຶກອີ່ຫຼີ ກະຄິດວ່າເຂົ້າມາທາງນີ້ຝົນຊິບໍ່ຕົກພີ່ນ້ອງ ເພາະວ່າຕອນບ່າວສົມບູນຢູ່ເຊໂປນ ຫຼືວ່າກາຍເມືອງພີນມານະພີ່ນ້ອງ ຝົນບໍ່ໄດ້ຕົກເລີຍພີ່ນ້ອງນະ. ມັນຄຶ້ມທຳມະດາ ແຕ່ວ່າເຂົ້າມາເຂດນີ້ ເຂົ້າມາເຂດຈຽງຕູບນີ້ ຝົນບໍ່ຕົກແຮງອີ່ຫຼີພີ່ນ້ອງເອີຍ. ຈັ່ງຊັ້ນແຫຼະ ບ່າວສົມບູນກະຊິແວ່ພັກຜ່ອນ ແວ່ເຊົາຢູ່ເຮືອນພໍ່ເຖົ້າເດີພີ່ນ້ອງເດີ. ເຮືອນພໍ່ເຖົ້າອັນນີ້ນະພີ່ນ້ອງ ເປັນພໍ່ເຖົ້າທີ່ວ່າທຸກຍາກກວ່າໝູ່ຢູ່ໃນບ້ານນານີ້ນະພີ່ນ້ອງ. ມື້ກ່ອນນະ ບ່າວສົມບູນກະມີ FC ບ່າວສົມບູນ ຜູ້ໃຫຍ່ໃຈດີແຕ່ເມືອງນອກພີ່ນ້ອງ ໂອນເງິນມາຊ່ວຍເຫຼືອລາວ 4 ລ້ານກີບ. ບ່າວສົມບູນກໍຊື້ເຂົ້າ ແລະກໍຊື້ໝີ່ໃຫ້ລາວພີ່ນ້ອງ. ແຕ່ວ່າມື້ນີ້ນັ້ນກໍຊິເຂົ້າໄປຈອບມາອີກເທື່ອໜຶ່ງ. ຕອນນີ້ຝົນກໍເອື້ອນໆ ແດ່ໜ້ອຍໜຶ່ງພີ່ນ້ອງ ຫາກແຕ່ວ່າຍັງຂາດ ຕັ້ງແຕ່ວ່າບ່າວສົມບູນຊິບໍ່ໄດ້ຖ່າຍໃນການເດີນທາງນີ້ພີ່ນ້ອງ ເນື່ອງຈາກວ່າບ່າວສົມບູນເອົາໂທລະສັບມືຖືຖ່າຍນະພີ່ນ້ອງ ຢ້ານແບບວ່ານ້ຳມັນເຂົ້າໂທລະສັບເດ້ພີ່ນ້ອງເອີຍ. ຢ້ານວ່າໄປຮອດເຮືອນແລ້ວມັນຊິບໍ່ໄດ້ຖ່າຍນະພີ່ນ້ອງ. ມີແຕ່ວ່າພີ່ນ້ອງຫັ້ນຕິດຕາມກັນເດີພີ່ນ້ອງເດີ ວ່າລາວຊິຢູ່ເຮືອນຫຼືບໍ່. ມາຮອດເຮືອນແລ້ວພີ່ນ້ອງ ຮອດເຮືອນພໍ່ເຖົ້າລະ. ໄປໃສ? ໂອ້ ຢູ່ຢູ່ເນາະ ຢ້ານວ່າບໍ່ຢູ່. ຂຶ້ນແຕ່ເຮືອນເລີຍ. ໂອ້ ຄັນໄດນີ້ກໍດີ ເບິ່ງສະພາບເຮືອນລາວພີ່ນ້ອງ. ຄືຊິຫັກຊິໝຸ່ນໝົດລະ. ລົມບໍ່ປືດບໍ່ເຮືອນ? ຮະ? ກໍດຽວວ່າລົມປືດໄປລະ. ປ້າ ຝົນຮົ່ວເດ້ນີ້ພີ່ນ້ອງເອີຍ. ໂອ້ ປຽກເບິດທາງນີ້ນະ. ທາງໃນເຮືອນກໍຮົ່ວບໍ່? ຫື? ບໍ່ໄດ້ຮົ່ວ. ຢູ່ສອງເຖົ້ານີ້. ໂອ້ ບາດນີ້ລາວຍ້າຍມາດັງໄຟຢູ່ທາງໃນລະພີ່ນ້ອງ. ຢູ່ບ່ອນນອນເລີຍບາດນີ້. ເພາະວ່າຢູ່ທາງນອກຫັ້ນມັນຝົນຮົ່ວປຽກເບິດ. ເອົ້າ ແມ່ເຖົ້ານີ້ ຊີ້ນ. ຝົນຕົກ ຢ້ານບໍ່ມີແນວກິນເອົາມາໃຫ້. ຮົ່ວເບິດເນາະແຖວນີ້ເນາະ. ປາໂທ້ ໂອ້ ສັງກະສີກໍເປັນຮູປ່ອງໆຢູ່ບັກໃຫຍ່ນີ້ພີ່ນ້ອງເອີຍ. ສັງເກດເບິ່ງພີ່ນ້ອງ. ໄປນອນໃສຊະບັດນີ້? ມັນຮົ່ວເບິດແຖວນີ້. ຫື? ນອນແຫຍ່ກໍໄດ້ນີ້. ກິນເຂົ້າແລ້ວບໍ່ແມ່ເຖົ້ານະ? ຮະ? ຈາໂດຍນຶມເມື່ອຍນະ. ຍັງບໍ່? ໄດ້ຫຍັງກິນຈາໂດຍນະ? ຈາໂດຍ ກິນກັບຜັກ. ຜັກມັນຕົ້ນ. ໂອ້ ໃຜເອົາມາໃຫ້ພັນຕົ້ນ? ໄປເອົາເອງບໍ່? ລູກຫຼານເອົາມາໃຫ້. ລູກຫຼານເນາະ. ມັນລົດປຽກເບິດເນາະອັນນີ້. ໃຄແຕ່ໝ່ອງດັງໄຟນີ້ບໍ່ປຽກ ພີ່ນ້ອງເອີຍ. ທ ຖ້າວ່າປຽກໝ່ອງນີ້ອີກກໍເບິດ ບໍ່ມີບ່ອນຢູ່ແລ້ວແຫຼະ. ມາທາງນອກນະ ຮົ່ວເບິດ ຝົນແຮງພີ່ນ້ອງເອີຍ. ເຮືອນລາວກໍບໍ່ຢາກປານໃດ. ເຄື່ອງບໍ່ຢູ່ບໍ່ນອນບໍ່ໄດ້ປຽກບໍ່? ຮະ? ປຽກເບິດ. ອໍ ໂທ້ ຍັງຫຼາຍບໍ່ເຂົ້າ ເຂົ້າກິນ? ຍັງເທົ່ານີ້. ເອີຍ ຍັງເທົ່ານີ້ເດ້ພີ່ນ້ອງເອີຍ. ຢ້ານບໍ່ກຸ້ມ ບໍ່ກຸ້ມປີດອກ. ນີ້ກຳລັງຍ່າງເຂົ້າລະດູຝົນ. ຍັງອີກ 3 ເດືອນ 4 ເດືອນຈັ່ງຊີວິດ ຈຶ່ງຊິໄດ້ຮູດເຂົ້າ. ບໍ່ກຸ້ມພີ່ນ້ອງ. ມີແຕ່ນອນເນາະ ບັດນີ້ເນາະ. ບໍ່ໄດ້ໄປໃສ ຝົນຕົກ. ເສຍຫຍ້າກໍບໍ່ໄດ້ໄປຈັກມື້ ບໍ່ໄດ້ໄປເສຍຫຍ້າ. ຈັກມື້ແລ້ວຈະບໍ່ໄດ້ໄປ? ສາມສີ່ມື້ ຖ້າແມ່ກໍຍັງເຫັນຮຸ່ງເຮັດກິນຢູ່ບໍ່? ຍັງເຫັນຢູ່ບໍ່ຮຸ່ງ? ເຫັນກໍບໍ່ປານໃດລະ. ຊ່ວງເດືອນກ່ອນນະພີ່ນ້ອງ ຖືວ່າປະມານ 2 ເດືອນ ຫຼືວ່າ 3 ເດືອນຫຼັງນີ້ ລາວຍັງມີແຮງຍ່າງໄປໄຮ່ໄປສວນໄດ້ຢູ່ພີ່ນ້ອງ ໄປເສຍຫຍ້າທີ່ຢູ່. ບັດນີ້ລາວໄປໃສບໍ່ໄດ້ແລ້ວ ຢູ່ແຕ່ເຮືອນ. ຍັງແຕ່ຖ້າພໍ່ພີ່ນ້ອງຍ່າງໄປໄຮ່ໄປສວນໄດ້ຢູ່ ຍັງພໍບັນເທົາຍ່າງໄປ ແຕ່ວ່າແມ່ນີ້ໄປບໍ່ໄດ້ແລ້ວ ຢູ່ແຕ່ເຮືອນ. ຄືສະພາບທີ່ເຫັນພີ່ນ້ອງ ເຮືອນລາວມັນກະບໍ່ມີໃຜ. ຄັນວ່າຈັດປະເພດແບບວ່າຄອບຄົວອະນາຖາ ຊາວພໍ່ບ້ານກໍຈະບອກພີ່ນ້ອງ ກໍມີແຕ່ສອງຄອບຄົວໃນບ້ານນີ້. ອັນທີໜຶ່ງກໍມີຄອບຄົວຖ້າພໍ່ຖ້າແມ່ນີ້ ຜູ້ທີສອງກໍແມ່ນຄອບຄົວຢູ່ພາກຫ້ວຍເບິ່ງນັ້ນ. ແຕ່ວ່າຄອບຄົວຢູ່ພາກຫ້ວຍເບິ່ງນັ້ນນັ້ນ ເຂົາເຈົ້າກໍຍັງໜຸ່ມແດ່ພີ່ນ້ອງ. ຟາກເບິ່ງນີ້ນີ້ ສອງເຖົ້ານີ້ແຮງກໍຢາກເບິດແຫຼະ ບັດລູກຫຼານກໍບໍ່ມີພີ່ນ້ອງ ກໍບໍ່ໄດ້ມີ ກໍໄປເອົາລູກເອົາຜົວຄົນອື່ນ ກໍບໍ່ຄ່ອຍໄດ້ມາຈອບມາລ້ຽງພີ່ນ້ອງເອີຍ. ຈັ່ງຊັ້ນແຫຼະ ສອງເຖົ້າກໍຢູ່ຕາມສະພາບ ອາໄສບ້ານເມືອງ ໃຫ້ກໍໄດ້ກິນ ບໍ່ໃຫ້ກໍອົດພີ່ນ້ອງເອີຍ. ອັນນີ້ຄືຊີວິດຄວາມເປັນຈິງຂອງສອງເຖົ້າເດີພີ່ນ້ອງເອີຍ. ນ້ອງຂີ້ດັງໃຫ້ມາ ແຕ່ເຈົ້າບໍ່ເຫັນຮຸ່ງກໍຊິດັງໄຟໃຫ້ນີ້. ໂທ້ ນ້ຳຍ້ອຍຖືໝົດ. ນີ້ ໄຟກະດັງເຮືອນເລີຍ. ຂົນຟືນຂຶ້ນເຮືອນແຕ່ລະມື້ນີ້ກໍບໍ່ທຳມະດາເລີຍພີ່ນ້ອງ. ແຕ່ເຖົ້ານີ້ເດ້. ພໍ່ເຖົ້ານະກໍພໍຮູ້ແດ່ພີ່ນ້ອງພາສາລາວ ແຕ່ແມ່ເຖົ້ານີ້ລາວບໍ່ຄ່ອຍຮູ້ພາສາລາວປານໃດພີ່ນ້ອງເອີຍ. ເວລາເຮົາຖາມເຮົາລົມກັນ ລາວກໍ ຫູກໍບໍ່ຢາກໄດ້ຍິນ ຕາກໍບໍ່ຢາກເຫັນຫຸ່ງ. ຈັ່ງຊັ້ນລະການສື່ສານກໍເລີຍເປັນຍາກແດ່ ຖ້າພໍ່ເຖົ້າບໍ່ຢູ່ກໍເຫຼືອແຕ່ແມ່ເຖົ້າອອກມາເຫັນກໍລຳບາກ ຊິລົມກັນ. ອ້າວ ແລ້ວເດີ ບັດຕິດລະ ດັງໄຟຕິດລະ ເຮັດເອງບັດນີ້. ຜູ້ເຮັດຈັ່ງຈຶ່ງບໍ່ແຊບ ເຮັດໃຫ້ກິນ ວ່າແມ່ເຖົ້າເຮັດເອງ. ເບິ່ງສະພາບເຮືອນນະພີ່ນ້ອງເດີ. ອັນນັ້ນຄືເຄື່ອງບ່ອນນອນ ເຄື່ອງບ່ອນນອນກໍເປັນເສື່ອແບບຂາດໆເກົ່າໆ. ອັນນັ້ນກໍເຄື່ອງບ່ອນນອນຂອງແມ່ເຖົ້າພີ່ນ້ອງ. ອັນນີ້ກໍບ່ອນມ້ຽນເຂົ້າ ບ່ອນດັງໄຟ ຖືວ່າຢູ່ບ່ອນດຽວກັນເລີຍນະພີ່ນ້ອງເອີຍ. ເຄື່ອງບ່ອນນອນໂຕນີ້ລາວກໍຫຸບມາແຕ່ສົ້ນເຮືອນເບື້ອງນັ້ນພີ່ນ້ອງ ເພາະວ່າປົບຝົນ. ລາວນອນ ແຕ່ກ່ອນລາວນອນສົ້ນເຮືອນເບື້ອງນັ້ນ ສົ້ນເບື້ອງນັ້ນນະ ຝົນຮົ່ວໃສ່ມັນປຽກເບິດ ແລ້ວກໍຫຸບຍ້າຍມານອນທາງກາງນີ້ ອາໄສມີແຕ່ສອງຂອກນີ້ ມັນບໍ່ຮົ່ວນີ້ພີ່ນ້ອງ. ພີ່ນ້ອງສັງເກດເບິ່ງຫຼັງຄານີ້ ເປັນຮູຂອງປູຂອງໂປ່ງນີ້ພີ່ນ້ອງ. ຫຼັງຄາເຮືອນລາວ ບໍ່ມີບ່ອນຢູ່ເລີຍ ຝົນຕົກມາແຮງ. ຄັນບໍ່ພໍ້ພໍ່ເຖົ້ານີ້ຍາກແລ້ວ ມີແຕ່ແມ່ເຖົ້າ ລາວບໍ່ຮູ້ລົມນຳເລີຍ. ລາວເວົ້າລາວກໍບໍ່ໄດ້ຍິນ ໄດ້ຍິນແລ້ວກໍບໍ່ຮູ້ພາສາລາວ. ມັນຢາກຍາກໜ້ອຍໜຶ່ງ. ອັນນີ້ເປັນຍ່າງພຽງຕົວເທິງນີ້ ຍ່າງໝາກພິກບໍ່? ບໍ່ແມ່ນ ອັນນີ້ເຄື່ອງກິນຕອນເຊົ້ານະ ບໍ່? ນີ້ເດ້ອາຫານແລ້ວ ເຂົ້າກະເບິດພີ່ນ້ອງເອີຍ ເຂົ້າກະເບິດເລີຍ. ອັນນີ້ອາຫານລາວເຊົ້ານີ້ ກິນແຕ່ເຊົ້າເດ້. ມີຫຍັງ ແຈ່ວພິກ ຕົວນີ້ ລວກມັນຕົ້ນ ລວກຜັກມັນຕົ້ນພີ່ນ້ອງ. ໂອ້ຍເນາະ ເຂົ້າຍັງຢູ່ບໍ່ ເຂົ້າເບິ່ງ. ຍັງຕິບໜ້ອຍໜຶ່ງ ພໍດີສອງເຖົ້າ ພໍດີອີ່ມ ກິນອາຫານຕື່ນຕອນເພນນີ້. ນີ້ແຫຼະພີ່ນ້ອງ ອາຫານແຕ່ລະມື້ກະປະມານນີ້ແຫຼະ. ມື້ໃດດີໆແດ່ ໄປໃສ່ມອງກະໄດ້ສອງສາມໂຕ ພໍໄດ້ກິນ ແຕ່ວ່າເປັນທິດຈະໄດ້ກິນອາຫານເທື່ອໜຶ່ງ. ສ່ວນຫຼາຍກໍຈະມີຜັກແຫຼະ ຕົວທີ່ມັນຫາງ່າຍແດ່. ໜໍ່ໄມ້ກໍໄປຫາ ຢາກ ມັນຢູ່ຫ່າງໄກບ້ານແລ້ວ ລາວກໍບໍ່ມີແຮງໄປ. ເຫິງໆ ຈັ່ງໄດ້ກິນໜໍ່ໄມ້. ອາຫານຫຼັກຄືຜັກພີ່ນ້ອງເອີຍ. ຖ້າພີ່ນ້ອງເຫັນຄລິບນີ້ແລ້ວນະພີ່ນ້ອງ ກໍຢ່າລືມຮ່ວມແຮງຮ່ວມໃຈກັນຊ່ວຍເຫຼືອ ເພື່ອແບ່ງເບົາເພື່ອນມະນຸດພີ່ນ້ອງເອີຍ. ເພື່ອເອົາບຸນເອົາກຸສົນນຳກັນພີ່ນ້ອງ. ບ່າວສົມບູນກະຕິດຕາມຄອຍຊ່ວຍເຫຼືອຕະຫຼອດຢູ່ດອກພີ່ນ້ອງ. ຊ່ວງໃດທີ່ເພິ່ນບໍ່ທ່ວງບໍ່ທັນກະຊ່ວຍເຫຼືອເພິ່ນຕະຫຼອດ ແຕ່ກະບໍ່ໄດ້ອອກອາກາດໃຫ້ພີ່ນ້ອງໄດ້ເບິ່ງ ເພາະວ່າມັນເປັນມູນຄ່າທີ່ບໍ່ຫຼວງບໍ່ຫຼາຍພີ່ນ້ອງເອີຍ. ເຫັນຢູ່ບໍ່ແມ່ເຖົ້າ? ເຈົ້າຍັງເຫັນຮຸ່ງຢູ່ເນາະ. ເຫັນກໍບໍ່ປານໃດ ກາງຄືນນີ້ແຮງແລ້ວເລີຍແມ່ນບໍ່? ໃຄແຕ່ວ່າຕໍ່ໄຟມາໃຫ້ລາວພີ່ນ້ອງ. ບ່າວສົມບູນເອົາໄຟ ດຶງໄຟຟ້າແຕ່ເຮືອນເຂົາເຈົ້າມາ ເສຍຄ່າໄຟໃຫ້ເຂົາເຈົ້າ ອາໄສຕໍ່ໃຫ້ສອງເຖົ້າພໍໄດ້ເຫັນຮຸ່ງນຳໝູ່ກາງຄືນ. ຍັງສິ່ງໜຶ່ງທີ່ວ່າແມ່ເຖົ້ານີ້ຍັງເຮັດທຸກມື້ພີ່ນ້ອງ ຄືຕຳເຂົ້າພີ່ນ້ອງເອີຍ. ເພາະວ່າລາວບໍ່ມີໂຮງສີ ມືດໂຮງສີນ້ອຍມີກະໄຟບໍ່ພໍ ເພາະວ່າຕໍ່ມາຈາກເຮືອນເຂົາ. ຖ້າມີໄຟຂອງຕົວເອງ ລາວປັ່ນໂຮງສີໄດ້ ກໍຄືຊິບັນເທົາແບ່ງເບົາການຕຳເຂົ້າໄປອີກໜ້ອຍໜຶ່ງພີ່ນ້ອງ. ອັນນີ້ນ້ຳຕົ້ມຮາກຢາລາວພີ່ນ້ອງ ລາວເປັນກະເພາະແດ່ ແມ່ເຖົ້ານີ້ ລາວກໍຫາແບບສະໝຸນໄພກິນເອງ. ສ່ວນຫຼາຍລາວບໍ່ສູ້ໄດ້ສັກຄືສັກຢາດອກ. ຈັກປີແລ້ວແມ່ເຖົ້າ? ບໍ່ ຊິກະໝໍ້ລະເມື່ອຍນະ. ບໍ່ຮູ້ ໄດ້ບໍ່ 90 ໄດ້ແລ້ວເນາະ. ໂອ້ຍ 90. ປະມານ 80 ປາຍເນາະ. 80 ປາຍກໍຍັງແຂງແຮງຊະນີ້. ຄັນເຮົາຈັກຊິສ່ຳໃດ ສ່ຳນີ້ຍັງເຈັບນອນແອດເລີຍ. ລາວ 80 ປາຍແລ້ວພີ່ນ້ອງ ຍ້ອນວ່າລາວບໍ່ເຄີຍກິນຢາຈັກເທື່ອພີ່ນ້ອງ ແມ່ເຖົ້ານີ້. ເວລາລາວເຈັບລາວເປັນ ລາວກະຫາຮາກໄມ້ຫາຫຍັງມາຕົ້ມກິນ ແລ້ວກະເຊົາໄປພີ່ນ້ອງເອີຍ. ທີ່ວ່າລາວເຈັບລາວປ່ວຍມື້ນີ້ກໍຍ້ອນວ່າລາວຢູ່ຫຼາຍປີ ແລ້ວເຮັດວຽກກໍໜັກແດ່ພີ່ນ້ອງ. ຕອນນີ້ຝົນກໍເລີ່ມເອື້ອນແລ້ວພີ່ນ້ອງ ຝົນເລີ່ມເອື້ອນແດ່ໜ້ອຍໜຶ່ງນະ. ພໍ່ເຖົ້າເພິ່ນກໍເຮັດກິນ. ມື້ນີ້ແມ່ເຖົ້າຄືຊິດີໃຈເນາະ ໄດ້ອາຫານດີແດ່ໜ້ອຍໜຶ່ງ. ແຕ່ລະມື້ກິນແຕ່ຜັກ. ເຮັດແຊບໆເດີແມ່ເຖົ້າ. ເຮັດກິນແຊບໆໃຫ້ພໍ່ເຖົ້າກິນ. ພໍໄດ້ມີແຮງໄປເສຍຫຍ້າ. ຈຸດນີ້ນີ້ຝົນຫົວແຮງໆ ພີ່ນ້ອງເອີຍ ເຮືອນເຮົາ. ອ່ະ ພີ່ນ້ອງ ສຳລັບຄລິບນີ້ກະຊິເບິດສ່ຳນີ້ພີ່ນ້ອງເອີຍ ມີແຕ່ວ່າບ່າວສົມບູນກະຊິບໍ່ໄດ້ຖ່າຍຄລິບຕໍ່ພີ່ນ້ອງ ເພາະວ່າຊິນັ່ງລົມກັບລາວເປັນການສ່ວນໂຕ ແລ້ວກະຖາມຂ່າວຖາມຄາວແດ່ພີ່ນ້ອງ. ສຳລັບຄລິບນີ້ບ່າວສົມບູນກະຂໍຝາກໄວ້ສ່ຳນີ້ພີ່ນ້ອງ ຖ້າວ່າໃຜຢາກຊ່ວຍເຫຼືອລາວ ກະຕິດຕໍ່ຫາບ່າວສົມບູນໄດ້ພີ່ນ້ອງ ມັນຈະມີເບີ WhatsApp ຢູ່ໃນໜ້າຊ່ອງ YouTube ແລ້ວກໍເບີ Facebook ພີ່ນ້ອງ ພີ່ນ້ອງຕິດຕໍ່ຕາມຫັ້ນ. ຄລິບນີ້ຂໍຂອບໃຈ.